ສະບາຍດີຕອນຄ່ຳ ສະບາຍດີ FC ສະບາຍດີທຸກຄົນເນາະ. ຂ້າພະເຈົ້າຂໍມາຕອບຄຳຖາມຂອງ FC ເພິ່ນຖາມມານີ້. ສົມມຸດວ່າເຮົາຂາຍລົດແລ້ວເຮົາບໍ່ຢາກຂາຍປ້າຍ ຕ້ອງເຮັດແນວໃດ ຫຼືວ່າຕ້ອງໄປຫາໃຜເນາະ? ຄຳຖາມນີ້ຖືວ່າມີຫຼາຍຄົນຖາມມາຕໍ່ກັບຄລິບທີ່ວ່າຂ້າພະເຈົ້າໄດ້ລົງໄປຫັ້ນ. ຖືວ່າຈະຂໍມາຕອບພ້ອມກັນແລ້ວເນາະ. ໃນກໍລະນີທີ່ວ່າເຮົາມີປ້າຍງາມ, ປ້າຍມົງຄຸນ ຫຼືວ່າປ້າຍເປົາເນາະ, ເຮົາຂາຍລົດແລ້ວເຮົາບໍ່ຢາກຂາຍປ້າຍພ້ອມຫັ້ນນະ, ເຮົາສາມາດຍ້າຍໄປໃຊ້ຄັນອື່ນໄດ້. ໂດຍການທີ່ວ່າເຮົາຕ້ອງໄປຊອກລົດຄັນໃໝ່ກ່ອນເນາະ. ຍົກຕົວຢ່າງ ເຮົາຈະໄປຊື້ລົດຄັນໃໝ່ຢູ່ສູນນີ້ ຫຼືວ່າເຮົາຊື້ໄດ້ລົດມືສອງຄັນອື່ນ, ເຮົາຕ້ອງການເອົາສະຫຼັບມາໃສ່ລົດເຮົານີ້ກໍໄດ້ເນາະ. ໄດ້ທັງສອງແບບ. ຖ້າວ່າລົດໃໝ່ນີ້ແມ່ນເຮົາສາມາດປົດປ້າຍຂອງເຮົານີ້ໄປ ຍ້າຍໄປໃສ່ລົດໃໝ່ນີ້ໄດ້ທັນທີເລີຍ. ແຕ່ວ່າມັນຈະມີຄ່າໃຊ້ຈ່າຍຢູ່ຕອນປົດກັບຕອນເອົາໄປຂຶ້ນເນາະ. ພ້ອມກັນນັ້ນກໍຕ້ອງມີຄ່າໃຊ້ຈ່າຍເອົາປ້າຍໃໝ່ມາຂຶ້ນໃສ່ລົດເກົ່າຂອງເຮົາພ້ອມເນາະ. ສະແດງວ່າມັນຈະມີຄ່າໃຊ້ຈ່າຍຢູ່ປະມານ 8-9 ລ້ານຫາ 10 ລ້ານນີ້ແຫຼະ. ຖ້າວ່າເປັນປ້າຍງາມນະ ມັນກໍຄຸ້ມຄ່າເນາະ. ຍົກຕົວຢ່າງວ່າ 8899 ບໍ 9898 ບໍ ຫຼືວ່າ 8899 ບໍ ແບບຕົວຢ່າງແບບນີ້ ມັນລາຄາມູນຄ່າປ້າຍປັດຈຸບັນມັນກໍຕົກຢູ່ປະມານ 8-9 ໝື່ນບາດໄດ້ເດ້ເນາະ. ມັນກໍຄຸ້ມຄ່າຢູ່. ສະນັ້ນເຮົາສາມາດເຮັດໄດ້ເນາະ, ສາມາດເຮັດໄດ້, ສາມາດປ່ຽນຍົກສະຫຼັບປ້າຍໄດ້.